ນ້ຳມັນກໍຂາດແຄນ ຈົນບໍ່ຈັກຊິໄປໃສເລີຍຊ່ວງນີ້. ເອົາ ຈັບແຫຈັບມອງກ່ອນຊ່ວງນີ້ ລົງນ້ຳ. ແຫຂາດແລ້ວເທື່ອໜຶ່ງ. ໂຕນີ້ແຫຼະແຫຂາດ ເພາະວ່າ ຂາດຫັ້ນ. ເອົ້າ ມີຮອດປານິນອີກ. ນັ້ນ ແຫຂາດແລ້ວ. ເອົາ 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 ຂາດ ແຫຂາດສອງເທື່ອ. ຈັບດີໆ. ສະບາຍດີທຸກຄົນ. ໂອ້ ຮ້ອນອົບເອົາ. ບໍ່ຮູ້ວ່າທາງບ້ານພີ່ນ້ອງອາກາດຊິຮ້ອນຄືກັບທາງບ້ານບໍ່ເງິນບໍ່. ທາງນີ້ອາກາດຮ້ອນແຮງ. ເຊົ້າມື້ນີ້ກະໄປຫານ້ຳມັນພີ່ນ້ອງເອີຍ ເລາະຫາຊື້ນ້ຳມັນບໍ່ໄດ້ຄືເກົ່າ. ມີຢູ່ດອກນ້ຳມັນ ແຕ່ວ່າເຮົາມາແບບວ່າ 6 ໂມງບໍ່ທັນເຂົາ ມັນເບິດກ່ອນ ຫຼາຍຄົນຊື້ຕໍ່ຄິວກັນຍາວຢຽດຢູ່ ນ້ຳມັນແອັດຊັງ ຫຼືວ່າແກັສມັນແຫຼະ. ຕອນນີ້ກໍໃສ່ນ້ຳມັນແກ້ວ ດຽວຊິອອກໄປ. ພໍດີນ້ອງສາຍວິເພິ່ນໂທມາ ແຊັດມາວ່າ ຊວນບໍ່ເງິນອອກໄປຫາຢູ່ຫາກິນມື້ນີ້. ຫຼັງຈາກດົນຫຼາຍມື້ແລ້ວພີ່ນ້ອງ ແຕ່ວ່າຊິໄປບໍ່ໄກດອກແຖວນີ້ ຊິໄປທາງບ້ານເຮົານີ້ແຫຼະ ເຂດບ້ານເຮົາ ລອງເບິ່ງມື້ນີ້. ບໍ່ຮູ້ວ່າຊິໝານຫຼືບໍ່ ໃສ່ນ້ຳມັນມາ 70,000 ກີບ. ໂອ້ ອາກາດຮ້ອນແຮງ ນ້ຳມັນກໍຂາດແຄນ ຈົນບໍ່ຢາກຊິໄປໃສເລີຍຊ່ວງນີ້. ເອົາ ຈັບແຫຈັບມອງກ່ອນຊ່ວງນີ້ ລົງນ້ຳ. ບໍ່ຮູ້ວ່າຊິໝານຫຼືບໍ່. ລົງໜອງ. ອາກາດກະຮ້ອນອົບເອົາ ຮ້ອນເອົາແທ້ເອົາວ່າໃນຊ່ວງນີ້. ບ້ານເຮົາກະ ໂອ້ ກະຮ້ອນເປັນຮ້ອນ. ໄວໄດ໋. ໂອ້ ອາກາດຮ້ອນອົບເອົາ. ຊິລອງເບິ່ງ ບໍ່ຮູ້ວ່າຊິໝານຫຼືບໍ່ດອກ ລອງໄປລອງເບິ່ງ. ຖ້າບັກວິກ່ອນ ເຮືອນພໍ່ເຖົ້າ ເຮືອນພໍ່ໃຫຍ່. ໂອ້ຍ ສອງຄົນຈະຊິບໍ່ຢ້ານດອກ. ຮະ? ໂອ້ຍ ຄືເຄີຍເຫັນຫັ້ນແຫຼະ. ໂອ້ຍ ບໍ່ໃສ່ກະຕ່າ ມັນເຫ່ຍ ຈະເບິ່ງກະຕ່າ. ເຈັບຕົວຂ້ອຍນີ້. ໂອ້ ໝວກນີ້ຈັກໜ່ອຍມື້ແລງຂ້ອຍເອົາ. ມື້ແລງເປັນຂອງຂ້ອຍ. ບັກໂທນເມືອບໍ່? ເອົາ ໄປລຸ້ນພີ່ນ້ອງ ວ່າບັກນີ້ມັນຊິພາເຮົາມາອີກບໍ່ປີນີ້. ເອົາ ເຂົາບໍ່ຢູ່ແລ້ວບໍ່ດຽວນີ້? ບໍ່ ເຂົາຍ້າຍໄປຢູ່ຫາດຊັນ. ເອົາ ເບິ່ງບັດນີ້. ພາມາລົງນ້ຳມື້ນີ້ ລອງເບິ່ງເດ້ ມອງຢູ່ໃນຖົງຫາເອົາອອກມາ. ເອົ້າ ແຍງກໍບໍ່ເອົາ ບໍ່ທັນເອົາລົງດອກນະ ແຍງຫັ້ນ ບໍ່ພາເອົາລົງດອກ. ມີແກ້ວບໍ່ຈັກຢູ່ນີ້ ບໍ່ໄດ້ຕໍ່ສາມຊັ້ນ ອັນນີ້ມອງນະ. ເຂົາເບິ່ງໃນເຈົ້າຖ່າຍນ້ຳຄືໜ້ອຍດຽວ ກໍເລີຍບໍ່ເອົາມອງອັນນັ້ນມາ. ມອງຕົວນີ້ບໍ່? ເອີ ສັ້ນໆນະ ຕໍ່ເອົາ. ເຮັດແຕ່ນີ້ກໍໄດ້ນີ້ ເອົາແຕ່ນີ້ລົງໄປບ່ອນມັນເລິກຫັ້ນແຫຼະ ມັນຈັ່ງຊິໄປແດ່. ເອົາບ່ອນເລິກໄປຕື່ນບໍ່? ບ່ອນຈະເຫັນຢູ່ໃສ? ຈະເຫັນຢູ່ກາງຫວ່າງນັ້ນບໍ່? ເອີ ພໍດີແຫຼະ ໄລ່ແຕ່ເທິງພີ້ລົງມານີ້ ໄປບ່ອນມັນເລິກ. ຢູ່ຫັ້ນໃບໄມ້ຫຼາຍຄືເກົ່າຫັ້ນແຫຼະ ຕາມເບິ່ງ ອະນາໄມຄືເກົ່າ. ຕອນນີ້ຊິລົງໄປກາງມອງກ່ອນ. ພີ້ກາງແຕ່ພີ້ເດີ ມອງເດີ ກວດລົງໄປພຸ້ນ. ເອີ ຊິຫວ່ານຢູ່ຫັ້ນແຫຼະ ໄປບ່ອນມັນເລິກຫັ້ນແຫຼະເຮີ້ຍ. ມ້ຽນຂຶ້ນ. ບັດນີ້ພີ່ນ້ອງ ມາຂວ້າງແຫນີ້ ຈັກຊິໝານຈັກບໍ່ມື້ນີ້ນີ້ ກັບບ່າວບົວເງິນເພິ່ນ. ຕາຍ ຫັ້ນເດ້ ໝານອີ່ຫຼີ. ຕາຍ ບາງຢ່າງແຫຂາດເລີຍເດ້ ບາງຢ່າງນີ້ແຫຂາດເລີຍ ແຫຂາດເລີຍເທື່ອໜຶ່ງ. ມັນຄືດັບອີກ? ບໍ່ດັບດອກ ຍັງຢູ່. ຢ່າແຫຂາດ ໃຫຍ່ຄັກເລີຍປານີ້ເນາະ ຈັກປາອີ່ຫຍັງ. ໂຕ ຈ້ຳສຳຜັດໜ້າຈໍ ສຳຜັດໜ້າຈໍ ເຫັນບໍ່? ພີ້ ໂອ້ ດຽວໆ ເດີ ຂຶ້ນມາເທິງພີ້ ມາແລ້ວ ມາແລ້ວ. ນີ້ ແຫຂາດ ປາອີ່ຫຍັງອັນນີ້? ກໍຍ້ອນຈະວ່າແຫຂ້ອຍຊິບໍ່ຂາດ ຄືປາຄໍ່ເນາະ. ມອງກໍຂາດບາງຢ່າງ ມອງຂາດ ແຫຂາດ. ໄດ້ແລ້ວ ປາໃຫຍ່ບັດນີ້ ເຫັນປາໃຫຍ່ແລ້ວ ມື້ນີ້ແຫຼະໄດ້ເຫັນປາໃຫຍ່. ໂອ້ ຄັກໆໆ ດີໃຈ. ບາງຢ່າງນີ້ ຄັນບໍ່ໄດ້ນີ້ ຕັ້ງແອກໂກ ຕັ້ງແນວນີ້ ແຕ່ວ່າ ເອີ ໂອ້ ບາງຢ່າງນີ້ ຄັນບໍ່ໄດ້ແມ່ນບໍ່ຍອມເມືອ. ຕາຍ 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 ຢ່າໄດ໋ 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 ຄົນເກັ່ງ. ຢ່າ ປ່ອຍລົງນ້ຳບໍ່? ຢ່າສູ່ເຮັດໄດ ໋. ປາອີ່ຫຍັງອັນນີ້? ເບິ່ງ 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 ປາສູດຕິ? ບໍ່ແມ່ນ ບໍ່ແມ່ນ ປາສັງ ປາກິນຫຍ້າ. ພີ່ນ້ອງລອງມາເບິ່ງ ເບິ່ງປາອີ່ຫຍັງ. ລາບຄືຊິຄັກເນາະ ໃສ່ ລາບຄືຊິຄັກປານີ້. ແຫຂາດເທື່ອໜຶ່ງ. ເອົາ ຂໍເອົາເປັນຮູບແດ່ບາດໜຶ່ງ. ນີ້ ໝານໆ ມື້ນີ້ພີ່ນ້ອງເອີຍ. ປັງ ຄາດວ່າຍັງມີຄູ່ອີກເດ້. ດຽວຊິລົງຕໍ່ ໄດ້ປາໄນຄຳໄດ້ສອງໂຕເລີຍ. ຫວ່ານກຳລັງ ສອງບາດບາງຢ່າງ ສອງບາດຢູ່ນີ້. ໄປແລ້ວໂຕໜຶ່ງ ກາຍໄປແລ້ວໂຕໜຶ່ງບາງຢ່າງນີ້. ເບິ່ງ ໄປເອົາແນວໃສ່ເບິ່ງວິ. ອຸ້ຍ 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 ເອົາ ເອົາ ເອີ ເອົາແຍງຢູ່ຫັ້ນ ເອີ ເອົາແຍງຢູ່ຫັ້ນ ມັນບໍ່ຕາຍ. ໂອ້ຍ ພີ່ນ້ອງເອີຍ ກວ່າຊິໄດ້. ຢູ່ຫັ້ນມັນອອກທັງພື້ນ ສ່ວນຫຼາຍມອງເຮົາ ມີໂຕໃຫຍ່ ອອກທັງພື້ນກະໃຫຍ່ຄືກັນ. ເອີ ໂຕ ບັກວິມັນບໍ່ທັນໄດ້ປາ. ກຳລັງເທື່ອນີ້ຊິໄດ້ເຫັນປາໃຫຍ່ຢູ່ນີ້. ໂດນແລ້ວພີ່ນ້ອງບໍ່ໄດ້ມາລົງໜອງອັນນີ້. ຫາກັນມື້ນີ້ໄດ້ສົມໃຈເລີຍ. ປາໃຫຍ່ສ່ຳນີ້ນີ້ ບໍ່ຮູ້ວ່າບ້ານພີ່ນ້ອງນີ້ເອີ້ນປາອີ່ຫຍັງ ຫາຍາກແລ້ວທາງບ້ານເຮົາກວ່າຊິໄດ້. ເອົາຮູບບໍ່? ມາຕິຮູບເຈົ້າ ມາ. ດຽວເດ້ ປາໄນຢູ່ທົ່ງແຍງຢູ່ເບື້ອງພຸ້ນ. ອັນນີ້ນີ້ບໍ່ຮູ້ວ່າປາອີ່ຫຍັງດອກພີ່ນ້ອງ. ກຳລັງບາດດຽວນີ້ ໄດ້ໂຕໃຫຍ່ ເລີຍ ໄດ້ໂຕໃຫຍ່ແລ້ວເນາະ ໂຄດໝານ. ແພກໍຂາດ ຂາດເລີຍ. ເອົາ ຈັບໃຫ້ນຳແດ່. ແຫກໍຂາດໄປແລ້ວບາດໜຶ່ງ. ທຳອິດຈັບຄິດວ່າປາຄໍ່. ປານີ້ແຫຼະບາງຢ່າງເນາະ. ແຮງອີ່ຫຼີ ມັນໂດດຫັ້ນນະ. ເອົ້າ ຢ່າເດ້ ນຳບໍ່ທັນໄດ້ເນາະ. ເອົ້າ ມັນຢູ່ນີ້ແຫຼະ ເບິ່ງຊ່ອຍກັນເດ້ ເບິ່ງແຫຈົນຂາດ. ກໍໄດ້ເຫັນໂຕມັນແຫຼະ ດີໃຈຢູ່ດອກ. ແຫຂ້ອຍເຕະຫວ່ານປະ ບໍ່ທັນໄດ້ງົມ. ຂໍໃຫ້ມັນໝານໄດ້ຢູ່ຫັ້ນ. ມັນຢູ່ໃນອັນແຫຼະ ໃນແຫ. ລົງໄປເບິ່ງແຫບັດນີ້. ມາອີກແລ້ວບັດນີ້ພີ່ນ້ອງ. ໝານ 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 ໝານ. ໂຕນີ້ແຫຼະແຫຂາດ ເພາະວ່າ ບໍ່ນາ ບໍ່ແມ່ນດອກ ມັນມີຫຼາຍໂຕນະ. ແຕ່ວ່າຍັງມີໂຕໃຫຍ່ກວ່ານີ້ຢູ່ບໍ່? ສຸດຍອດຫຼາຍ. ຢ່າເດ້ ແຫຂາດເດີ. ເກືອບຂາດແລ້ວ. ອີ ຢຽບນ້ຳ. ຂາດແລ້ວຫັ້ນ. ເອົ້າ ມີຮອດປານິນອີກ. ນັ້ນ ແຫຂາດແລ້ວ. ເອົ້າ ເອົ້າ ຂາດແລ້ວ ຂາດອີ່ຫຼີແນ່. ຂາດແລ້ວ. ຈັບດີໆໄດ໋. ນີ້ ໄວບໍ່? ແຫຂາດກັບຂາດ ແຫຂາດສອງເທື່ອ. ຈັບດີໆ. ມາ ມານີ້ ແຫຂາດສອງເທື່ອ. ເອີຍ ຢ່າເດ້ ຢ່າເດ້. ໂອ້ ຂາດສອງເທື່ອທາງນີ້ຕິ ມັນເສຍຝາ. ບໍ່ ໂອ້ ບໍ່ໄຫວ ຂາດກັບຂາດ. ໃສ່ເດ້ ໃຫຍ່ເນາະ ສ່ຳຝ່າມື. ຍັງມີອີກ ມັນບໍ່ຕີງເລີຍ. ຄືມັນສູນມືຂ້ອຍແລ້ວບາງຢ່າງນີ້. ບໍ່ແມ່ນໂຕນີ້ບໍ່ສູນບາງຢ່າງນີ້ ບໍ່? ບໍ່ແມ່ນໂຕນີ້ບໍ່ ມັນສູນບາງຢ່າງນີ້? ບໍ່ແມ່ນ ມັນມີໂຕໃຫຍ່ກວ່າອີກແລ້ວນີ້. ໂຕນີ້ນ້ອຍກວ່າໂຕນີ້. ຫຼາຍໂຕນະ ຢູ່ນີ້ນີ້. ຄັນເຮົາເອົາອອກອັນໝົດ ໃບໄມ້ອັນໝົດ ບາງເທື່ອຊິໄດ້ບໍ່ຈັກ. ໂອ້ ຄັກໆໆໆ ເພາະວ່າມັນຢູ່ໃນອັນເດ້. ອັນນີ້ລູກປານິນ. ໄວບໍ່ຂ້ອຍຊິ ປານິນໂຕໃຫຍ່ບໍ່ທັນເຫັນເນາະ. ໂອ້ ແຫຂາດສອງ ແຫຂາດ. ຄັນຈັບບໍ່ທັນນີ້ຫວາ ມັນລົງຄືນແລ້ວເນາະ. ເວລາເຮົາແກ່ມອງແລ້ວ ມັນບໍ່ຄ່ອຍສູນມອງ ມັນມີໂຕກາຍກັບ. ອຸ້ຍ ຢ່າໄດ໋ ເອົາດີໆໄດ໋. ແຫຂາດບັດນີ້ ລົງເອົາໃໝ່. ຖ້າເບິ່ງຕິດຕາມນຳກັນ ມື້ນີ້ຊິໝານອີກບໍ່? ເອົ້າ ແຕ່ວ່າຍັງມີນະປານີ້ ປາໃຫຍ່ທີ່ມັນໂດດກາຍມອງນີ້. ໂອ້ ພີ່ນ້ອງ ແຖວນັ້ນພຽງຄໍນ້ຳ ຍັງມີ. ມື້ໜ້າຊິມານຳໃໝ່. ມື້ນີ້ຄ່ຳແລ້ວ ຊິເມືອກ່ອນ ໃຫ້ນ້ອງຊາຍເພິ່ນກູ້ມອງ. ແຍງຈະເອົາແລ້ວບໍ່? ໃຫ້ເພິ່ນກູ້ມອງທາງນັ້ນ ຊິເມືອ. ເສຍດາຍ ອັນທີ່ວ່າມັນໂຕໃຫຍ່ໆ ເຮົາບໍ່ໄດ້ແຫຂາດອັນນີ້. ອັນນີ້ໄດ້ສອງໂຕ ຫົວໃຫຍ່ເດ້ ສ່ຳຝ່າມືເລີຍ ປະມານເກືອບໂຕລະໂລແລ້ວນີ້. ທາງນັ້ນໄດ້ປາໄນພ້ອມ. ອັນມອງສາມມອງສີ່ນີ້ ພໍດີງາມກັບປານີ້. ປານິນບໍ່ເຫັນໂຕໃຫຍ່ເນາະ ປານິນມີແຕ່ໂຕນ້ອຍ. ໄປທ່ຽວຊ່ວງນັ້ນ ພໍໄດ້ປາຊ່ຳແຂນຊ່ຳນັ້ນແຫຼະ. ປານິນບໍ່ຖືກເລີຍ. ເອີຍ ຂະໜາດສູງກິໂລ. ອ້າວ ບາດນີ້ ຈັກແຫຈັກມອງ ເອົາອອກມາບາດນີ້ ໃຫຍ່ສ່ຳໃດ. ມັນແນວໃດ? ໂອ້ ເອົາ ໂອ້ ປາໄນກໍໄດ້ສອງໂຕມາຄູ່ໜຶ່ງ ຈັກປາຫຍັງດອກ ໄດ້ມາອີກຄູ່ໜຶ່ງ. ປານິນຄຳ. ຄິດວ່າຊິມາສ່ຳນີ້ເວີຍ. ຈັກ ໃກ້ຄຽງກັນໜ້ອຍໜຶ່ງເນາະ. ຈັບຕົວນີ້ກໍໄດ້ ເອົາຕົວນີ້ກໍໄດ້ ເອົາຕົວເຕ້ຍ ເອົາຕົວແກະກໍໄດ້ນະ. ໄປແບບມາ ແນວນັ້ນບໍ່? ເອີນະ ຊິເອົາ ເບິ່ງ ເບິ່ງ ຈະຈັບກ້ອງອ້າຍພຸ້ນ ຂໍຮູບນີ້ຈັກບາດ. ໂອ້ຍ ຄົນລະໜຶ່ງໄລ ຄົນລະໜຶ່ງໄລເນາະ. ນີ້ ເວົ້າບໍ່? ເຖິງອ້າຍຊິບໍ່ຫຼໍ່ ແຕ່ອ້າຍຫາກິນໝານເດ້. ເຈົ້າຄືບັງອັນນີ້ ນີ້ ເຖິງອ້າຍຊິບໍ່ຫຼໍ່ ແຕ່ອ້າຍຫາກິນໝານເດີ. ເບິ່ງນີ້ ປານີ້ ພໍດີລາບແລງນີ້ ນີ້. ເອົ້າ ຂໍຮູບ ຈັກໜ່ອຍ ປາມັນຊິຕົບປາກ ຊິເຕະປາກ. ໝານຄັກມື້ນີ້ ໄດ້ສອງໂຕສອງແຕ້ມພີ່ນ້ອງ. ສ່ວນຢູ່ນີ້ແມ່ນປາໃນ ຫຼືວ່າປານິນຄຳ ປາໃນເນາະ ປາໃນເນາະ. ບໍ່ແມ່ນຕິ? ອັນນີ້ໄດ້ສອງໂຕ. ໂອ້ ຄັກອີ່ຫຼີ ໝານຄັກພີ່ນ້ອງເອີຍ ໝານໆ. ຢ່າໄດ໋. ຮະ? ບໍ່ຕົກດອກ ມັນຊິກ້າບໍ່ຕົກ. ປາກິນຫຍ້າ ອັນນີ້ບໍ່ ປາກິນຫຍ້າ ມັນກິນຍາກຈັ່ງໃດ ໄດ້ສອງໂຕ. ຖືວ່າມັນກິນໄດ້ຈັ່ງໃດວະ? ເອີ ມັນກິນໄດ້ແນວໃດ? ນີ້ແຫຼະຜົນງານມື້ນີ້ ຖືວ່າໄດ້ປາໃຫຍ່. ເສຍດາຍວ່າມັນຂາດແຫຂ້ອຍສອງເທື່ອ. ອັນນີ້ປາໃນ ແມ່ນບໍ່ພີ່ນ້ອງ ວ່າປາກິນຫຍ້າຄືກັນບໍ່? ເອົ້າ ແບ່ງກັນກັບນ້ອງສາຍວິເພິ່ນ ເພິ່ນເມືອພຸ້ນແຫຼະ ເພິ່ນເມືອເຮືອນພໍ່ໃຫຍ່ແມ່ໃຫຍ່ຢູ່ຫັ້ນ. ເພິ່ນບໍ່ຮູ້ວ່າເພິ່ນຊິເມືອໜ້າຫຼືບໍ່ ໄປສົ່ງເພິ່ນຢູ່ຫັ້ນ ແລ້ວກະແຍກກັນມາ. ຄັນວ່າເພິ່ນຊິມານີ້ກະບໍ່ຢາກຍ່າງກັບຄືນອີກ ເພິ່ນວ່າ ກະເລີຍວ່າໃຫ້ເພິ່ນລົງຢູ່ພຸ້ນເລີຍ. ເວົ້າກັບເພິ່ນແລ້ວລຽບຮ້ອຍນີ້ກະໃຫ້ເພິ່ນລົງພຸ້ນ ແລ້ວມື້ໜ້າຄັນມີໂອກາດກະຊິໄປຫາຕໍ່. ແຕ່ວ່າກະບໍ່ຮູ້ວ່າຊິໝານຫຼືບໍ່ແຫຼະພີ່ນ້ອງ ມື້ໜ້າເນາະ ແລະກະບໍ່ຮູ້ວ່າຊິມີເວລາຫຼືບໍ່ ເພາະວ່າເຮົາກະຄືວ່າຍັງມີວຽກຢູ່ເຮືອນແດ່ ແລ້ວກະໄປບ່ອນອື່ນແດ່ນະ ກະເລີຍວ່າຖ້າເບິ່ງວ່າຊິໄປຫາກິນອີກຫຼືບໍ່ພີ່ນ້ອງເອີຍເນາະ. ຫານ້ຳມັນກະຍັງບໍ່ທັນໄດ້ ວຽກຢູ່ບ້ານນີ້ບໍ່ທັນແລ້ວ. ກະວ່າມື້ອື່ນມື້ຮືວ່າຊິລຸຍຕໍ່ ມື້ນີ້ຫາກິນກ່ອນພີ່ນ້ອງ ບໍ່ໄຫວ ໃຊ້ເງິນຊື້ແດ່. ຄັນວ່າໄປໄກກະບໍ່ໄດ້ ໄປຫາກິນໄກ. ອັນນີ້ກະແນ່ແຖວບ້ານເຮົາຈາກເຮືອນໄປນີ້ກະປະມານ 5 ຫຼັກ ຫຼືວ່າ 5 ກິໂລ ຖືວ່າໝານຢູ່ມື້ນີ້ ພໍໄດ້ກິນ. ແດດຮ້ອນຂະໜາດ.